ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຂຽວກອດ. ມື້ນີ້ຂ້ອຍຈະມາສອນຍົກເລີກເຊື່ອມຕໍ່ບັນຊີເຟສບຸກ ຫຼືວ່າຕິກຕັອກ ຫຼືວ່າອີເມວເນາະ. ສຳລັບໃຜທີ່ຍັງບໍ່ຮູ້ວ່າມັນສາມາດເອົາອອກໄດ້ ຫຼືວ່າຮູ້ແລ້ວແຕ່ຍັງບໍ່ຮູ້ຂັ້ນຕອນການເອົາອອກເນາະ, ມື້ນີ້ຂ້ອຍຈະມາສອນເນາະ. ຂັ້ນຕອນທຳອິດໃຫ້ກົດເຂົ້າໂປຣໄຟລ໌, ຕໍ່ໄປໃຫ້ກົດບ່ອນບັນຊີເນາະ, ຢູ່ບ່ອນລຸ່ມສຸດເນາະ, ຄຳວ່າບັນຊີ. ມາຮອດໜ້ານີ້ມັນຈະເຫັນເລີຍເນາະ ວ່າໄອດີເຮົາເຊື່ອມຫຍັງແດ່ເນາະ, ມັນຈະມີເຟສ ຕິກຕັອກ ອີ່ຫຍັງພວກນີ້ເນາະ, ເຮົາສາມາດເອົາອອກໄດ້ເບິດເລີຍ. ແຕ່ເຮົາຕ້ອງເຊື່ອມມູນຕັນກ່ອນ ເຮົາຈຶ່ງສາມາດເອົາອອກໄດ້. ໃຜທີ່ຍັງບໍ່ທັນເຊື່ອມ ໃຫ້ກົດເຊື່ອມກ່ອນ, ເຊື່ອມແລ້ວໃຫ້ມາກົດບ່ອນສູນບັນຊີ, ກົດເຂົ້າໄປເລີຍ. ຮອດໜ້ານີ້ໃຫ້ກົດບ່ອນຍົກເລີກບັນຊີໂຊຊຽວເນາະ ຫຼືວ່າຍົກເລີກການເຊື່ອມຕໍ່ໂຊຊຽວ, ກົດເຂົ້າໄປເລີຍ. ຮອດໜ້ານີ້ມັນຈະເຫັນເບິດເລີຍວ່າໄອດີເຮົາເຊື່ອມກັບຫຍັງແດ່. ຢູ່ນີ້ມັນກໍຈະມີອີເມວ, ເຟສບຸກ ແລ້ວກໍຕິກຕັອກ. ແລ້ວກໍຂັ້ນຕອນການເອົາອອກ ມັນສາມາດເອົາອອກໄດ້ສອງວິທີ. ວິທີທີໜຶ່ງ ເອົາອອກທາງບັນຊີທີ່ເຊື່ອມຕໍ່, ແລ້ວກໍວິທີທີສອງແມ່ນເອົາອອກທາງມູນຕັນເນາະ. ມັນສາມາດເອົາອອກໄດ້ທາງມູນຕັນ ສຳລັບໃຜທີ່ບໍ່ຮູ້. ດຽວຂ້ອຍຊິມາສອນຂັ້ນຕອນທີໜຶ່ງກ່ອນ, ກໍຄືເອົາອອກທາງບັນຊີທີ່ເຊື່ອມຕໍ່. ໃຫ້ເຮົາເລືອກບັນຊີທີ່ເຮົາຈະຍົກເລີກອອກໄດ້ເລີຍ ແລ້ວກົດເຂົ້າໄປເລີຍ. ມັນຈະມີຢູ່ສອງອັນ, ໃຫ້ເຮົາກົດເຂົ້າໄປຕົວທີໜຶ່ງເລີຍ. ຮອດຂັ້ນຕອນນີ້ມັນຈະໃຫ້ເຮົາໃສ່ຕົວເລກເນາະ, ຈະເປັນ UID ເກມຂອງເຮົາເອງ, ມັນກໍຈະຂຶ້ນຕົວເລກຢູ່ຫັ້ນໃຫ້ແລ້ວ, ໃຫ້ເຮົາພິມຕົວເລກຕາມນັ້ນໃສ່ໄດ້ເລີຍ. ເຮົາພິມເລກໃສ່ຄົບແລ້ວກໍກົດຕົກລົງໄດ້ເລີຍ. ຮອດບ່ອນນີ້ໃຫ້ກົດຕິກຖືກຕົວທີໜຶ່ງເລີຍ. ກົດຕິກຖືກແລ້ວກົດຕົກລົງໄດ້ເລີຍ. ເທົ່ານີ້ມັນກໍຈະເດ້ງອອກເລີຍ. ຖ້າແປັບໜຶ່ງມັນກໍຈະເດ້ງອອກໃຫ້ເລີຍ. ເທົ່ານີ້ກໍແລ້ວ ຂັ້ນຕອນທີໜຶ່ງ. ຂັ້ນຕອນທີສອງກໍເຮັດຄືກັນເລີຍ. ມີແຕ່ກົດເຂົ້າໄປບັນຊີທີ່ເຮົາຕ້ອງການທີ່ຈະຍົກເລີກອອກ. ຮອດຂັ້ນຕອນນີ້ໃຫ້ເຮົາກົດສົ່ງລະຫັດຢືນຢັນຢູ່ດ້ານຂວາມື. ເຮົາກົດສົ່ງລະຫັດແລ້ວ, ລະຫັດຢືນຢັນຈະສົ່ງເປັນຕົວເລກຫົກໂຕໄປທາງຂໍ້ຄວາມອີເມວເຮົາ, ໃຫ້ເຮົາອອກໄປເອົາຢູ່ແອັບອີເມວ. ຖ້າເຮົາຍັງບໍ່ເຫັນຂໍ້ຄວາມມັນສົ່ງມາ, ໃຫ້ເຮົາກົດລີຂໍ້ຄວາມ ແລ້ວມັນຈະສົ່ງມາ. ໃຫ້ສັງເກດເບິ່ງຕົວເລກຫົກໂຕ ຈະເປັນໂຕໃຫຍ່ກວ່າປົກກະຕິ. ເອົາຕົວເລກນັ້ນມາໃສ່, ເອົາມາພິມໃສ່ໄດ້ເລີຍ. ພິມໃສ່ແລ້ວກໍໃຫ້ກົດຕົກລົງໄດ້ເລີຍ, ແລ້ວກົດຕົກລົງອີກບາດໜຶ່ງ. ເທົ່ານີ້ກໍແລ້ວ, ເຮົາກໍສາມາດຍົກເລີກບັນຊີເຟສບຸກ ຫຼືວ່າຕິກຕັອກອອກໄດ້ແລ້ວ. ຖ້າຢາກຍົກເລີກຕົວອື່ນອີກ ກໍເຮັດຕາມຂັ້ນຕອນເບື້ອງຕົ້ນທີ່ຂ້ອຍສອນມາໄດ້ເລີຍ. ຂໍຂອບໃຈທີ່ຮັບຊົມຮັບຟັງ. ຖ້າຄິດວ່າຄລິບນີ້ມີປະໂຫຍດ ກໍຝາກກົດໄລ ກົດຕິດຕາມໃຫ້ແດ່ເດີ. ມື້ນີ້ຂໍຕົວລາໄວ້ກ່ອນ, ແລ້ວຄລິບໜ້າເຈີກັນໃໝ່.